ຄລິບເນາະ. ໂດຍ. ກໍເລີຍໂທມາຫາທາງບ່າວໄລ ວ່າຢາກເປັນເຈົ້າພາບເນາະ. ເປັນເຈົ້າພາບຊື້ພະມາຖວາຍ. ໂດຍ. ທີ່ວ່າຍັງບໍ່ມີອັນງົບໄປເອົາຫັ້ນແຫຼະ. ເວົ້າງ່າຍກໍສັ່ງໄວ້ແລ້ວ. ແມ່ນ ແຕ່ວ່າບໍ່ມີງົບໄປເອົາ. ແມ່ນ. ທາງແມ່ເພິ່ນກໍເລີຍວ່າຊິເປັນເຈົ້າພາບໃຫ້ເລີຍ. ໂດຍ ແມ່ນ. ໂອ້ ເນາະ ໂມທະນາສາທຸນຳແມ່ເພິ່ນຫຼາຍໆເນາະ ພີ່ນ້ອງເນາະ. ຂໍເຮັດໄປກ່ອນ. ຄືວ່າເຮືອນລູກຊາຍກະຫົວລ້ານເປີດແລ້ວ ໄປແປງເລີຍ. ແມ່ນ ມື້ວານນີ້ຂຶ້ນໄປແປງໄປ. ໂອ້ ສົມຄວນຢູ່ມັນເນາະ ລົມແຮງໂພດອີ່ຫຼີ. ເພາະຄັນວ່າທໍ່ແຕ່ຕະປູເຮົາຕອກສັງກະສີມັນດອນຂຶ້ນນີ້ ຍັງຊິມີວ່າ ຢ້ານວ່າພໍ່ຊ່າງນີ້ຕອກຫ້າງວ່າຫຍັງ. ອັນນີ້ຂ່າວນີ້ນະ ນີ້ຕະປູສາຍຟ້າຫັ້ນ ມື້ນັ້ນຫັ້ນມາຢູ່ນຳພໍ່. ໂອ້. ພໍ່ມັນຝົນລົມຝົນຕົກແຫຼະ ເລີຍວ່າພໍ່ບໍ່ໃຫ້ຢູ່ ພໍ່ແມ່ຂອງພໍ່ນາງສຸກນີ້ ພໍ່ເຖົ້າເຮົານີ້ ແມ່ເຖົ້າເລີຍເອົາເມືອນອນຢູ່ເຮືອນນຳ. ໂອ້. ເພາະວ່າຢ້ານເກີດອຸບັດຕິເຫດ ມັນບໍ່ມີບ່ອນຢູ່ບ່ອນຊົນເດ້ ແລ້ວກໍເລີຍວ່າອີ່ຕົນລູກຫັ້ນແຫຼະ ລາວກໍແພງສ່ຳດຽວກັບຫຼານລາວກິນຄີງ ລູກກິນຄີງ. ໂດຍ ຈົມ. ເອົາ ພີ່ນ້ອງເອີຍ ປາດໂທ້ ລົດອີໂກ້ບ່າວໄລ ພີ່ນ້ອງເອີຍເນາະ. ອີໂກ້ຫາງຍາວ ຫຼືວ່າວີໂກ້ຄໍຍາວ ເພິ່ນເອີ້ນວ່າເນາະ ພີ່ນ້ອງເນາະ. ໂດຍ. ວີໂກ້ຄໍຍາວ ມັນເອົາບຸນມາຝາກມາຕ້ອນເດີ ພີ່ນ້ອງເອີຍ. ໂດຍ. ມື້ນີ້ພີ່ນ້ອງເອີຍເນາະ ເປັນບຸນເນາະ ພີ່ນ້ອງເນາະ ຫຼືວ່າເປັນບຸນໃຫຍ່ທີ່ວ່າບ່າວໄລເພິ່ນໄດ້ສ້າງຕັ້ງຂຶ້ນເນາະ ພີ່ນ້ອງເນາະ ຫຼືວ່າທາງຜູ້ໃຫຍ່ໃຈດີເພິ່ນນັ້ນແຫຼະ ພີ່ນ້ອງເອີຍ. ໂດຍ. ກະຈັ່ງໃດມາຈັ່ງໃດນີ້ ບ່າວໄລຄືວ່າໄດ້ຍິນສົ່ງຂ່າວໄປ. ພໍດີວ່າອັນມື້ກ່ອນນັ້ນໄປເອົາ ທາງບ່າວແກ້ວເພິ່ນຊວນໄປເອົາພະເນາະ ແລະທາງບ້ານເພິ່ນນະສັ່ງໄວ້ອົງໜຶ່ງ. ໂດຍ. ແລະຂອງບ່າວແກ້ວນະອົງໜຶ່ງ ແຕ່ວ່າທາງບ້ານນີ້ຍັງບໍ່ມີເງິນໄປເອົາເນາະ. ແລ້ວກໍເລີຍບ່າວໄລໄດ້ລົງຄລິບໄປເນາະ. ໂດຍ. ແລະທາງແມ່ເພິ່ນກໍເລີຍເຫັນຄລິບເນາະ. ໂດຍ. ກໍເລີຍໂທມາຫາທາງບ່າວໄລ ວ່າຢາກເປັນເຈົ້າພາບເນາະ. ເປັນເຈົ້າພາບຊື້ພະມາຖວາຍ. ໂດຍ. ທີ່ວ່າຍັງບໍ່ມີອັນງົບໄປເອົາຫັ້ນແຫຼະເນາະ. ເວົ້າງ່າຍກໍສັ່ງໄວ້ແລ້ວ. ແມ່ນ ແຕ່ວ່າບໍ່ມີງົບໄປເອົາ. ແມ່ນ. ທາງແມ່ເພິ່ນກໍເລີຍວ່າຊິເປັນເຈົ້າພາບໃຫ້ເລີຍ. ໂດຍ ແມ່ນ. ໂອ້ ເນາະ ໂມທະນາສາທຸນຳແມ່ເພິ່ນຫຼາຍໆເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີຍາມທ່ຽງໆ ຢູ່ເຮືອນບ່າວໄລພາລຸຍເດີ ພີ່ນ້ອງເດີເນາະ. ກະທາງບ່າວໄລເພິ່ນໄດ້ສົ່ງຂ່າວໄປຫາບ່າວນິວ ພີ່ນ້ອງເອີຍເນາະ. ແມ່ນ. ກະເວົ້າງ່າຍກະເອົາບຸນໄປຕ້ອນ ພີ່ນ້ອງເອີຍເນາະ. ກະຖາມໄຖ່ກັນເລື່ອງລົດລາງເນາະ ພີ່ນ້ອງເນາະ ເລື່ອງຊິໄປຮັບເອົາພະ ໄປຮັບພະ ພະ ພີ່ນ້ອງເອີຍເນາະ ໄປແຫ່ ພີ່ນ້ອງເອີຍເນາະ. ໂດຍ. ແຫ່ມາບ້ານມາຊ່ອງເຮົາ ພີ່ນ້ອງເອີຍເນາະ. ໂດຍ. ເວົ້າງ່າຍກະຈັ່ງໃດ ໄປເອົາພະມາຖວາຍວັດເນາະ. ແມ່ນ ເອົາພະມາຖວາຍວັດ. ກໍພໍດີວ່າທາງແມ່ເພິ່ນວ່າໄດ້ເຮັດ ແລ້ວກະທາງແມ່ເພິ່ນຢາກລົງທານນຳເນາະ. ຢາກລົງທານນຳ. ໂດຍ. ແລ້ວກະທາງແມ່ເພິ່ນກໍຝາກເງິນມາໃຫ້ລົງທານນ້ຳ 50 ແພັກ ແລ້ວກໍ ໂດຍ ລີໂລເປັນນ້ຳຫວານ ນ້ຳຫຍັງນີ້ແຫຼະ. ແລ້ວກໍ ໂດຍ ໂດຍ ເຂົ້າປຽກອີກ 30 ໂລ. ໂອ້ ໂດຍ ຄັກແລ້ວ ມື້ອື່ນເນາະ. ໂດຍ ມື້ອື່ນເນາະ ເປັນ ໂດຍ ຕັ້ງເນາະ. ແມ່ນ. ຄືວ່າເປັນມື້ທີ່ເອົາພະມາຖວາຍເລີຍ. ກໍບໍ່ແມ່ນວ່າງານຍິ່ງໃຫຍ່ອີ່ຫຍັງດອກ ແຄ່ວ່າເຮົາເອົາພະມາຖວາຍ ແຕ່ວ່າແມ່ເພິ່ນຢາກທຳບຸນ. ໂດຍ. ແລະແມ່ເພິ່ນວ່າໃຫ້ລົງທານເລີຍ ແລ້ວກໍທາງບ່າວໄລກໍເລີຍໄດ້ແຜ່ໄປສອງບ້ານສາມບ້ານນີ້ແຫຼະເນາະ. ແຕ່ວ່າມີພະມາຖວາຍ ແລ້ວກໍລົງທານນຳເນາະ. ໂດຍ. ໃຜຢາກມາຮ່ວມທຳບຸນ ຜູ້ໃດມີຈິດໃຈສັດທາກະມາຮ່ວມໄດ້ເນາະ. ໂດຍ. ທຳບຸນນຳກັນພີ່ນ້ອງເອີຍ. ກະພໍດີແລ້ວ ມື້ອື່ນເຮົາກະໄປແຜ່ບຸນນຳເພິ່ນພຸ້ນແຫຼະ. ໂດຍ ແມ່ນ. ເມືອງດົງເຫັນເຮົາກະເລາະເບິ່ງ ຕະຫຼາດດົງເຫັນນະ. ໂດຍ ໄປແຜ່ໃຫ້ເພິ່ນ. ໂດຍ ພໍໄດ້ເອົາບຸນເອົາຫຍັງໄປຝາກເພິ່ນ ຜ້າໃໝ່ປີໃໝ່ເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພໍດີວ່າທາງບ່າວໄລກໍໄດ້ໂທຫາທາງນ້ອງນິວເພິ່ນ. ໂດຍ. ວ່າລົດວ່າງບໍ່ເນາະ. ໂດຍ. ນ້ອງເພິ່ນກໍວ່າວ່າງຢູ່ເນາະ ຄັນວ່າງ ໂດຍ ກໍວ່າຢາກຫາທາງນ້ອງນິວເພິ່ນໄປນຳເນາະ. ໂດຍ. ເອົາບຸນນຳກັນວ່າ ພໍດີວ່າ ໂດຍ ລົດນ້ອງເພິ່ນມີເຄື່ອງສຽງແດ່ນະ. ໂດຍ ພີ່ນ້ອງກໍຢາກແບບວ່າ ມີສຽງພິນສຽງແຄນເນາະ. ມີສຽງພິນສຽງແຄນນຳເນາະ. ໂດຍ. ເວລາເພິ່ນມາແຫ່ມາຫຍັງ ແລ້ວກໍເຮົາເປີດສຽງພິນສຽງຫຍັງ ມັນຈັ່ງ ປະເພນີບ້ານເຮົາຫັ້ນແຫຼະ ພີ່ນ້ອງ ໂດຍ ຄຶກຄື້ນເນາະ ແລ້ວກໍເວົ້າມົງເວົ້າໄມ ໂດຍ ອວຍພອນໃຫ້ເພິ່ນ ແມ່ນ ພີ່ນ້ອງເອີຍ. ກະແຫຼະເນາະ ໂດຍ ອວຍພົງອວຍພອນກັບພໍ່ຊ່າງເນາະ ແມ່ນບໍ່? ຈັ່ງວ່າ ເບິ່ງກ່ອນ ຫຼືວ່າມີອັນໂຄສົກເຈົ້າໂຄດແຖວນີ້ບໍ່? ຈັ່ງວ່າ ໄດ້ຍິນທາງບ້ານເພິ່ນວ່າເພິ່ນຊິອັນ ເອົາອາຈານມາບໍ່? ແຮ່ງຄັກແລ້ວຊັ້ນນະ. ແມ່ນ ກໍຖ້າເບິ່ງກັນອີກເທື່ອໜຶ່ງ ໂດຍ ເພິ່ນວ່າເພິ່ນຊິເອົາອາຈານມາ ຜູ້ທີ່ເພິ່ນວ່າເກັ່ງໃນທຳໃນຫຍັງນີ້ແຫຼະເນາະ ອວຍພົງອວຍພອນເນາະ. ແມ່ນ ຄັກໆໆ ຊັ້ນນະພີ່ນ້ອງເອີຍ. ໂດຍ ໂອ້ຍເນາະ ເງິນເດືອນກໍບໍ່ອອກໄວໆແດ່ ຊິໄປຊື້ຂະໜົມແມ່ບ່າວນິວມາເຮັດໂຮງທານນຳ. ໂດຍ ເງິນເດືອນບໍ່ອອກຊ້ຳ. ຍັງບໍ່ທັນອອກ ເອີຍ ຍັງຢູ່. ວັນທີເທົ່າໃດ? ວັນທີ 20 ບໍ່ມື້ນີ້? ມື້ນີ້ທີ 20 20 ເນາະ. ໂດຍ ມື້ອື່ນ 21 ພີ່ນ້ອງ ພຸ້ນແຫຼະ 25 ພຸ້ນແຫຼະພີ່ນ້ອງເອີຍ. ແມ່ນ ຢ່າແຫຼະ ເຮົາຊ່ອຍເຫື່ອຊ່ອຍແຮງເອົາ. ແມ່ນ ຮອບນີ້ພີ່ນ້ອງເອີຍ. ກໍຍັງບໍ່ໄດ້ຂຶ້ນເຊໂປນເນາະ ເຈົ້າກໍໄດ້ເນາະ. ຍັງຢູ່ ຍັງຕິດວຽກຕິດງານຢູ່ ຕິດວຽກຕິດງານຢູ່. ກິໂລນ້ຳຫວານ 10 ລັງ. ໂອ້ ໂດຍ ນ້ຳເປົ່າ 50 ແພັກ. ໂດຍ ແພັກເທົ່າໃດນີ້? ແພັກລະ 15. ຮະ? ແພັກ 15 ເດ້. ໂອ້ ເຈົ້າບໍ່ບອກເຮົາ. ຮະ? ແພັກ 10 ພັນ ໂຮງງານໃກ້ເຮືອນ. ບໍ່ ວ່າແລ້ວ ກໍຢ່າມັນແລ້ວ ໂດຍ ພີ່ນ້ອງເອີຍ ຊື້ມາເຮັດບຸນຢ່າມັນ. ຄືວ່າແລ້ວ ເພິ່ນມາຂາຍເພິ່ນກໍໄດ້ເອົາກຳໄລແດ່ ເພິ່ນກໍເອົາກຳໄລ ແລ້ວມາເຂົ້າໄປເອົາຢູ່ໂຮງງານກໍຊິຖືກແດ່. ແພັກ 15 ອັນນີ້ກໍຈັດລະ 140,000. ໂດຍ ໄດ້ແລ້ວ. ອັນນີ້ນ້ຳມະຂາມເນາະ ນີ້ເນາະ. ນ້ຳມະຂາມ ນ້ຳມະຂາມແກັດລະ 85. ໂດຍ ພໍດີວ່າທີແລກວ່າຊິເອົາລີໂລເບິດ ແຕ່ວ່າເພິ່ນວ່າຍັງເຫຼືອແຕ່ຫ້າລັງ ມັນກໍເລີຍເອົາຕົວນີ້ເພີ່ມ. ໄດ້ ຄັກເລີຍ ເປັນ ນ້ຳມະຂາມ ໂດຍ ພີ່ນ້ອງເອີຍ ແຖວບ້ານເພິ່ນມັກ. ແຊບຢູ່. ເຮົາສ່ວນໂຕນີ້ບໍ່ມັກ ເນາະ ແຕ່ວ່າຊາວບ້ານນີ້ມັກ. ໂດຍ ແຕ່ວ່າໄປຊື້ນຳກັນ ເພິ່ນວ່າ ອັນຄົນໃນບ້ານນີ້ເພິ່ນວ່າແຊບ ເພິ່ນວ່າ. ທາງບ່າວໄລກໍໄດ້ວ່າ ກໍມັນເຄີຍເອົາໄປຂາຍເດ້ ຂາຍຢູ່ບຸນຢູ່. ໂອ້ຍ ເດັກນ້ອຍແຖວເຂດນອກເພິ່ນມັກນະນີ້ຮະ ເພິ່ນມັກກິນແບບຂອງທຳມະຊາດເດ້. ຂາຍດີຂະໜາດເອົາໄປຂາຍ. ມັນກໍມີນ້ຳໝາກໄມ້ປະສົມຫັ້ນແຫຼະເນາະ. ໂດຍ ມັນກໍຈັກແນວໃດແຫຼະ ເຮົາກິນນະ ສ່ວນໂຕບໍ່ມັກ ມັນຄິວໆ ແນວໃດກໍບໍ່ຮູ້ນະ. ກິນໝາກຂາມແດ່ເນາະ. ກໍຈັກຊິວ່າແນວໃດ ແຕ່ວ່າແຊບສຳລັບເພິ່ນ. ເພິ່ນວ່າແຊບ. ແລະຕິເອົານີ້ແຫຼະໄປຊັອບປິ້ງມື້ວານນີ້ເນາະ ເຫັນຢູ່ຄລິບ. ແມ່ນ ກະມື້ອື່ນກໍພຸ້ນແຫຼະ ຈອດຢູ່ພຸ້ນແຫຼະ. ໂດຍ ວັດພຸ້ນແຫຼະ. ມີກະປຽກພ້ອມເນາະ 30 ໂລ. ໂດຍ ມີເຂົ້າປຽກນຳ. ໂຕ ພໍດີແລ້ວເດ້ ຈັກໜ້ອຍໄປເອີ້ນຫາສາວຈ້ອຍແລ້ວ ເພິ່ນມາເຮັດກະປຽກຊ່ອຍ. ພຸ້ນແຫຼະ ເອົາລົງເຮັດຢູ່ວັດມື້ອື່ນເຊົ້າພຸ້ນແຫຼະ. ເພາະວ່າເຮົາເຮັດເນຍ ມາເຮົາເຮັດໄວ້ແລ້ວມັນກໍຊິ ແມ່ນໆ ຄືອັນນັ້ນແຫຼະ. ແມ່ນ ຄືແນວອື່ນເດ້. ແມ່ນ ມີແຕ່ວ່າເຮົາໄປເອົາພະມາແລ້ວກະເຮົາເລີ່ມແຈກເລີຍນະ. ໂດຍ ຖວາຍປົງຖວາຍພະແລ້ວກະ ໂດຍ ແຈກ ມາແລກໆກະແຈກນ້ຳໄປກ່ອນນຳກໍໄດ້. ໂດຍ ເພິ່ນມາເພິ່ນຮ້ອນ. ແມ່ນ ນ້ຳກະມີແຕ່ທາງບ່າວນິວກໍຊິແຜ່ບຸນເລີຍເນາະພີ່ນ້ອງເນາະ ທາງໜ້າ ທາງຊາວບ້ານຊາວເມືອງ ຫຼືວ່າທາງວັດເນາະ. ໂດຍ ກະທ່ານໃດ ຜູ້ໃຫຍ່ໃຈດີທ່ານໃດເນາະພີ່ນ້ອງເນາະ ຢາກຮ່ວມທຳບຸນໃນຄັ້ງນີ້ ຖືວ່າເປັນບຸນໃຫຍ່ເນາະພີ່ນ້ອງເນາະ ຖວາຍພະພຸດທະຮູບເນາະພີ່ນ້ອງເນາະ. ໂດຍ ເປັນ ເວົ້າງ່າຍກັນໃນຊີວິດເຮົານີ້ກໍຄັ້ງແລກເດ້. ແມ່ນ ຄັ້ງແລກ. ເຖິງທີ່ບ່າວໄລໄດ້ເປັນສະພານບຸນໃຫ້ແມ່ເພິ່ນ ທີ່ວ່າເຮັດດ້ວຍຕົນເອງຄັ້ງແລກພີ່ນ້ອງ. ບໍ່ ຄັ້ງແລກບໍ່? ແມ່ນ ກັບເຮົາກໍຊິມາຮ່ວມເຮັດແບບນີ້ຄັ້ງແລກເລີຍ. ໂດຍ ບ່າວໄລສອງເທື່ອນີ້ແຫຼະພີ່ນ້ອງ ມື້ນັ້ນໄປກັບບ່າວແກ້ວ. ໂດຍ ກະສົ່ງເຂົ້າທັງກຸ່ມທັງທີມງານຢູ່ ແຕ່ວ່າເພິ່ນວ່າເພິ່ນຢູ່ເໜືອເບິດເນາະ. ໂດຍ ຜູ້ໃດວ່າງກໍມາເດີວ່າເນາະ. ພີ່ນ້ອງເອີຍ ກະນີ້ແຫຼະພີ່ນ້ອງເອີຍ ບຸນໃຫຍ່ມາຝາກມາຕ້ອນນະ ໂດຍ ພີ່ນ້ອງເນາະ. ມື້ນີ້ກະຂ່າວດີຫັ້ນແຫຼະພີ່ນ້ອງເອີຍ. ມື້ອື່ນ ໂອເຄ ມື້ອື່ນວ່າກັນເນາະພີ່ນ້ອງເນາະ. ເລື່ອງນີ້ກະລໍເບິ່ງລໍຊົມນຳກັນວ່າງານມັນຊິຍິ່ງໃຫຍ່ສ່ຳໃດເນາະພີ່ນ້ອງເນາະ. ກະເບິ່ງກະຄືຊິບໍ່ນັ້ນດອກເນາະ. ກະນີ້ແຫຼະ ລໍເບິ່ງເນາະ ລໍເບິ່ງ. ຈັກຊິໃຫຍ່ແນວໃດນະ ໃຫຍ່ສ່ຳບ້ານສ່ຳເມືອງເຮົານີ້ແຫຼະ. ເພາະວ່າແບບ ຜູ້ແມ່ຄ້າຊາວຂາຍເພິ່ນ ເພິ່ນກໍບໍ່ໄດ້ຮູ້ເລີຍ ແບບວ່າ ໂດຍ ເຮົາບໍ່ໄດ້ແຈ້ງເນາະ ເຮົາບໍ່ໄດ້ແຈ້ງເພິ່ນວ່າມີບຸນມີຫຍັງເດ້ ແຄ່ວ່າເຮົາເອົາພະມາຖວາຍຊື່ໆ ໂດຍ ຄັນເຮົາແຈ້ງກັນ ເພິ່ນກໍໜ້າຈະມາຕັ້ງແລ້ວລະ ໂດຍ ຮັກ ບໍ່ມີບໍ່ລຳວົງໃນບ້ານໃນເມືອງເຮົານີ້ ລຳວົງຕີນລົດໄຖຍ້ອນຍຸກຫັ້ນນະ ບໍ່ມີແຫຼະ ບໍ່ມີບໍ່ ເພາະວ່າເຮົາຖວາຍແລ້ວກໍຄ່ຳມາກໍຄືບໍ່ໄດ້ມີຫຍັງເລີຍເນາະ ບໍ່ໄດ້ງັນເນາະ ບໍ່ໄດ້ງັນ ບໍ່ໄດ້ຫຍັງເລີຍ ເວົ້າງ່າຍກໍເຮົາມາແຈກນີ້ກໍ ແມ່ນ ນ້ຳຈິດນ້ຳໃຈແມ່ເພິ່ນຢາກເຮັດເນາະ ແມ່ນ ນ້ຳຈິດນ້ຳໃຈແມ່ເພິ່ນຊື່ໆ ແຈກຢາກໃຫ້ຜູ້ຄົນທີ່ເພິ່ນມາ ໂດຍ ໂດຍ ໝູ່ມາຫຍັງຫັ້ນແຫຼະເນາະ ໂດຍ ກໍໄດ້ກິນນ້ຳເຢັນໆ ມີເຫື່ອມີແຮງ ຮ້ອນໆ ພີ່ນ້ອງເອີຍ ໂດຍ ເອົາ ພີ່ນ້ອງເອີຍ ໂດຍ ຈັ່ງວ່າກັນເນາະ ມື້ອື່ນ ພີ່ນ້ອງເອີຍເນາະ ໂອ້ຍ ຕື່ນແຕ່ເຊົ້າອີກ ມື້ອື່ນນີ້ ພີ່ນ້ອງເອີຍ ມາບຸນໃຫຍ່ ຫາເດີ ຕື່ນແຕ່ເຊົ້າແນ່ວ່າ ເພາະວ່າແຕ່ເຊໂນມາພີ້ກະ ມັນກະ ໄລຍະທາງໄກເຕີບເນາະ ປະມານ 10 ປາຍບໍ່ ຫຼື 20 ປະມານ 24 ນີ້ແຫຼະ ປະມານນີ້ແຫຼະ ປະມານນີ້ແຫຼະ ເພາະວ່າດົງເຫັນ 30 ກວ່າເດ້ ຢູ່ໃນລາວໆນີ້ແຫຼະ ພີ່ນ້ອງ ໄປ ໂອເຄ ພີ່ນ້ອງເອີຍ ໂດຍ ຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເນາະ ໂດຍ ໂດຍ ສະບາຍດີ ໄປ ດຽວຈັກໜ້ອຍບັດນີ້ຊິອອກໄປຫາສາວຈ້ອຍກ່ອນ ເພິ່ນຮູ້ແລ້ວບໍ່ເລື່ອງ? ຍັງບໍ່ທັນໄດ້ແຈ້ງ ເພິ່ນວ່າຊິໄປແຈ້ງ ເພິ່ນໄປທີ່ນີ້ກໍບໍ່ພໍ້ເພິ່ນ ໂດຍ ພໍດີແຫຼະໄປແຈ້ງພ້ອມກັນ ໂດຍ ໂດຍ ໄປ ໄປ ພີ່ນ້ອງເອີຍ. ໃຜນີ້ ອ້າວ ໄປໃສ? ໂອ້ ເອົາໄປຊ່ອຍວຽກລຸງປ້າ ເພິ່ນເຮັດຜູກແຂນມື້ອື່ນວ່າ ງານດອງບໍ່? ເອີ ດອງ ໂອ້ ເພິ່ນມານົບທັງຜົວທັງເມຍ ອໍ ໂດຍ ໂດຍ ໄປຊ່ອຍແຫຼະ ວ່າຈະຂຶ້ນໄປພຸ້ນແຫຼະ ວ່າມື້ອື່ນຄັບ ຖ້າບໍ່ໄລ່ຊິໄປຊື້ພະໄປຖວາຍອີກ ໂດຍ ຊ່ອຍເພິ່ນ ຄ່ຳຈັກໜ້ອຍແລ້ວກໍຊິອອກເມືອຢູ່ເຮືອນແຫຼະ ເຮັດຄອກແຄກ ໂດຍ ມອດກ້ອນລົດນະ ໂດຍ ໂດຍ ເຈົ້າ ສະບາຍດີເດີ ໄປແວ່ແລ້ວ ຢູ່ເຮືອນບໍ່ເຫັນໃຜ ໂອ້ ຫາກໍມາແຕ່ບ້ານນາແພກພຸ້ນໃດ ເອົາ ຫາແຕ່ມານຳກັນແຕ່ພຸ້ນບໍ່? ແມ່ນ ໄປນຳກັນ ໂອ້ ມີໃຜແດ່ຢູ່ພຸ້ນ? ມີແຕ່ເຫັນບ່າວຕູນ ບ່າວຕູນ ກັບບ່າວ ບ່າວເພິ່ງ ແລ້ວກໍບ່າວແກ້ວ ເພາະວ່າຊຸມເຮົາກໍຊິເອົາປາລົງຂຶ້ນ ຫາກະທາໃຫ້ມັນບໍ່ທັນແຫ້ງ ໂດຍ ແລ້ວພໍດີຄາວຽກທາງພີ້ແດ່ ເພິ່ນມາຫາ ແລ້ວກໍເລີຍໄປຊ່ອຍວຽກເພິ່ນກ່ອນ ຈັກເພິ່ນເຮັດຫຍັງຢູ່ ໂດຍ ເພິ່ນເຈົ້າຂອງ ເພິ່ນວ່າໃຫ້ໄປຕອນເພນ ແຕ່ນີ້ມັນກໍບໍ່ເພນແລ້ວ ຊິຄ່ຳແລ້ວ ເພື່ອກິນນ້ຳ ໂດຍ ເຫັນຢູ່ ເຂົ້າໄປກິນເຫັນຢູ່ ວ່າຊິຖ່າຍຄລິບກໍຖ່າຍບໍ່ໄດ້ ເພິ່ນເປີດເພງດັງ ເລີຍໄດ້ຫຼົບອອກມາ ບໍ່ໄປບໍ່? ໄປນຳກັນ ບໍ່ໄລ່ຢູ່ຫັ້ນບໍ່? ແມ່ນ ບໍ່ໄລ່ກໍຢູ່ນັ້ນແຫຼະ ເພິ່ນຊວນເຂົ້າໄປຢູ່ ແມ່ນ ບໍ່ໄດ້ເຂົ້າ ໄປນຳກັນ ເຮົາກະ ເພິ່ນກໍມາຮວນ FC ກະທາງບ່າວແກ້ວ ຈັກໜ້ອຍເພິ່ນຊິມາວ່າ ເຂົ້າງານນະບໍ່? ແມ່ນ ໃນງານຫັ້ນແຫຼະ ໂອ້ ໄປຮ່ວມເພິ່ນຈັກເລັກຈັກໜ້ອຍ ຈັ່ງອອກເມືອ ໄປນັ່ງຫຼິ້ນນຳກັນ ກໍອົບອຸ່ນ ເຮົາເຂົ້າໄປແລ້ວກີ້ນີ້ກະ ເຂົ້າໄປກໍຈັກຊິເຮັດຫຍັງໄດ້ ກິນກໍບໍ່ໄດ້ ໄປມ່ວນນັ້ນແຫຼະ ໂດຍ ໂອ້ຍ ແດດເນາະ ແລະເມືອມີແຕ່ຊິກັບເມືອບ້ານ ໄປຕຽມລົດຕຽມລາງມາແກ່ພະມື້ອື່ນນັ້ນແຫຼະ ມາແຫ່ພະ ໂອ້ ສາທຸ ບຸນນຳ ໂດຍ ແລະສາ ໂອ້ຍ ກຳລັງວ່າຊິໄປລົມເລື່ອງນີ້ແຫຼະນຳຢູ່ເຮືອນນະ ໂອ້ ວ່າພໍ່ຊ່າງຮູ້ແລ້ວບໍ່ວ່າ ໂອ້ຍ ສາທຸ ແລ້ວຮູ້ກໍໂຢ ຄັນບໍ່ໄລ່ບໍ່ແຈ້ງກໍແລ້ວ ແລ້ວຂ້ອຍ ໂອ້ຍ ດີໃຈນຳ ໂດຍ ແລະເປັນສະພານບຸນ ພໍດີວ່າ ດີແລ້ວ ທາງບ່າວໄລທັກຫາວ່າ ວ່າງຢູ່ບໍ່ວ່າຊັ້ນ ໂດຍ ກະວ່າງຢູ່ວ່າ ໂດຍ ໄປແຫ່ພົງແຫ່ພະນຳກັນມື້ອື່ນຕອນເຊົ້າວ່າຊັ້ນ 6 ໂມງ ແມ່ນແຫຼະ ເຊົ້າ 6 ໂມງ 7 ໂມງ ໂອ້ຍ ຄືແດດແທ້ບາດນີ້ ມີແຕ່ໄປທາງໃດເດ້ບາດ ເພິ່ນບອກເມືອເຮືອນ ໄປນັ່ງຢູ່ຮົ່ມໄມ້ກ່ອນໄປ ໂດຍ ຈັກເລັກຈັກໜ້ອຍ ໂອ້ລົມກັນກ່ອນພີ່ນ້ອງເອີຍ ລົມກັນ ໂອ້ ແນວໃດ ຄັນວ່າໄດ້ໄປກັບຜົວແລ້ວກໍໄດ້ ຍິງແຂ້ວໝົດມື້ ແມ່ນ ເພິ່ນແຫຼະ ລົງຂ້າງເບິ່ງກໍໄດ້ ໂດຍ ໂດຍ ໄປ ໄປ ດຽວຈັກໜ້ອຍໄປ ໂອ້ ໄປລົມນຳ ຊິໄປລົມເລື່ອງລູກຊາຍເຈົ້ານຳ ເປັນຈັ່ງໃດ ໄປພີ່ນ້ອງເອີຍ ໄປລົມກັນກ່ອນຈັກເລັກຈັກໜ້ອຍພີ່ນ້ອງເອີຍເນາະ ກັບມາເຮືອນສ້າງກ່ອນ ພໍດີສວນທາງກັນ ບັດນີ້ກໍວ່າຊິກັບບ້ານແລ້ວແຫຼະພີ່ນ້ອງເອີຍເນາະ ອອກມາແຕ່ເຮືອນບໍ່ໄລ່ພີ່ນ້ອງເອີຍ ເກັບຂອງກ່ອນພີ່ນ້ອງເນາະ ເກັບຂອງ ເກັບຂອງມາມື້ອື່ນແຫຼະ ແລ້ວຊິມາລ້າງລົດລ້າງລາງຖ້າພີ່ນ້ອງເອີຍ ເຊົ້າກໍເດີນທາງເຊົ້າ ແຂ່ງນຳກັນພີ່ນ້ອງເອີຍ ເຈ້ສຸກກັບ ຊ່າງ ແລະ ຊ່າງກະໃກ້ໆກັນດອກ. ໃຄແຕ່ອາກາດມື້ນີ້ບໍ່ຮ້ອນແຮງ. ແມ່ນ. ພໍຢູ່ໄດ້ສ່ຳນີ້. ແມ່ນ. ຄະແນນສ່ຳນີ້ເລີຍແຫຼະຄັກເນາະ ແມ່ສຸກເນາະ. ແມ່ນ. ມານັ່ງພີ້. ຊິຄັກຢູ່ຄັນແບບນີ້. ໂອ້ໂຫ ບໍ່ຫັກບໍ່? ບໍ່ ບໍ່ ບໍ່ຫັກ ເອົາແຕ່ເຮົາບໍ່ໄດ້ຕອກ ມັນມາກເຮົາເຮັດໃໝ່ເດ້. ແບບນີ້ ເດ້ ພໍ່ຊ່າງ ຍັບໄປພຸ້ນ ຍັບໄປອີກ ຈັ່ງເຫັນ. ຂຶ້ນໜ້າມາ ນັ້ນເທື່ອ. ໄປນຳກັນຕິມື້ນີ້? ແມ່ນ ໄປນຳກັນ. ໄປເຮືອນນ້ອງອູນ້ອງອີເນາະ. ແມ່ນ. ໄປມີແຕ່ທາສີໃຫ້ມັນແຫ້ງໄວ້. ທາສີຫຍັງຫັ້ນນະ? ສີປະລົມ ເພາະວ່າເປັນໄມ້ເດ້. ໂອ້ ເຮົາບໍ່ໄດ້ໃຊ້ແຜ່ນໂຊລາ. ໂດຍ. ຂອງພໍ່ຊ່າງໃສ່. ເວົ້າງ່າຍໆ ອັນເຮືອນນ້ອງອູນ້ອງອີໄປຮອດໃສແລ້ວເດ? ໂອ້ ຂຶ້ນໂຄງຫຼັງຄາແລ້ວໃດ໋. ຂຶ້ນໂຄງແລ້ວ. ຍັງເຫຼືອແຕ່ຫຼັງຄາ. ຖ້າແຕ່ງົບຫຼັງຄາມາ. ໂອ້ ຍັງບໍ່ມີງົບບໍ່ຫຼັງຄາ? ງົບມີຢູ່ ຢ້ານບໍ່ພໍ ບໍ່ຫຼີຢູ່ຫັ້ນນະ. ຍັງຄ່າຊ່າງກະຊິແມ່ນພໍແລ້ວ ຍັງຕັ້ງແຕ່ແຜ່ນມຸງນີ້ແຫຼະ. ໂດຍ. ກັບລົບຂ້າງ ລົບຂ້າງນີ້ເຂົາໄລ່ແມັດລະ 100 ເດ້. ຄັນຖ້າວ່າໄດ້ແຜ່ນມຸງກັບລົບຂ້າງ ມັນກະຊິບໍ່ໄດ້ອີກ ມັນບໍ່ໄດ້ຕ້ານລົມ. ມັນລົບຄືຂອງພໍ່ຊ່າງນີ້ນະ ນີ້. ໂດຍ. ປະມານ 20 ແມັດ. ໂດຍ. ເອົ້າ ໄມ້ນີ້ມັນຕໍ່ອອກມາແຕ່ເຫິງແລ້ວບໍ່ພໍ່ຊ່າງ? ກໍເຮົາບໍ່ໄດ້ຕັດເດ້ ຂອງເຮົາຊິເທເສົາແລ້ວເຮົາຊິເລັ່ງມາເລີຍເດ້. ໂອ້ ໝົດແລ້ວລຽບຮ້ອຍແລ້ວເຮົາຈຶ່ງຕໍ່ນຳຫຼັງ. ເຮົາເຮັດ ໂດຍ ໂຕເສົານີ້ກ່ອນ ເຮັດຫຼັງລ້ານແລ້ວຕໍ່ເອົາ ແລ້ວກໍຖືວ່າໃສ່ຊິ ນວນເລີຍ. ເສົາຍັງຊິເຮັດຕໍ່ຂຶ້ນໄປອີກເນາະ. ແມ່ນ ຕໍ່ບ່ອນກະເທີບ ມັນບໍ່ມີບ່ອນຂຶ້ນເດ້. ໂດຍ. ກໍເຮັດໄປກ່ອນ. ຄືວ່າເຮືອນລູກຊາຍກະຫົວລ້ານເປີດແລ້ວ. ໄປແປງເລີຍ. ແມ່ນ. ມື້ວານນີ້ຂຶ້ນໄປແປງໄປ ໂອ້ ສົມຄວນຢູ່ມັນເນາະ ລົມແຮງໂພດອີ່ຫຼີ. ເພາະຄັນວ່າທໍ່ແຕ່ຕະປູເຮົາຕອກສັງກະສີມັນດອນຂຶ້ນນີ້ ຍັງຊິມີວ່າ ຢ້ານວ່າພໍ່ຊ່າງນີ້ຕອກຫ້າງວ່າຫຍັງ. ອັນນີ້ຂ່າວນີ້ນະ ນີ້ຕະປູ 10 ນີ້ ຫຼຸດ ມັນຍັງຂຶ້ນອີກ. ໂອ້ ເຄາະລົງໃໝ່ອີກ. ໂອ້ ຂ້ອຍວ່າ ຂ່າວຫຼຸດເລີຍ. ມັນວ່າມັນຫ່າງເດ້ ມັນໂຍກຂຶ້ນເບິດນັ້ນນະ. ເບິດພາຍນີ້ ໂອ້ ຍັງພໍແບບມັນຍິງພື້ນໂລດ. ໂດຍ ເວົ້າງ່າຍເຮືອນນ້ອງເພິ່ນປິ່ນຂ້າງໃສ່ລົມນະ ແລ້ວມັນໂລ່ງ. ແມ່ນ ມາແລ້ວລົມມັນຕຳຝາເຮືອນບາດນີ້ ຕຳຝາເຮືອນແລ້ວມັນດັນຂຶ້ນເທິງບາດນີ້ເນາະ. ແມ່ນ ແບບດຽວກັບເຮືອນພໍ່ຊ່າງນີ້ແຫຼະ. ມັນດັນຂຶ້ນບາດດຽວແລ້ວມັນລຸໂລດ ແບບມັນປິ່ນທັງຂຶ້ນເລີຍນະ. ໂດຍ. ລັກສະນະຄືບັ້ງໄຟນີ້ແຫຼະ ທັງດັນຂຶ້ນເລີຍນະເນາະ. ແມ່ນ ຮັກບ້ານເຂົາເຈົ້າຫັ້ນ ໄປນະ ລາວວ່າລີດຫັ້ນ ຖ້າວ່າສ່ຽວຂ້ອຍເວົ້າ ວັນຜູ້ໄປເອົາແຜ່ນນະ ເບິດຫົກຫຼັງລາວວ່າ ວັນນັ້ນເຂົາຫາກໍໄປສົ່ງສາມສີ່ບ່ອນ ເຂົາມາສັ່ງແຜ່ນ. ໂອ້ ມີແຕ່ເອົານຳລາວຫັ້ນແຫຼະ ລາວວ່ານີ້ແຫຼະ ມີແຕ່ແຜ່ນດຽວ. ອັນພາຍຸເຂົ້ານີ້ບໍ່? ແມ່ນ ເບິດຫົກຫຼັງ ຮື້ໄປເລີຍໄດ໋ ລາວວ່າເບິດຄູ່ແຜ່ນເລີຍ. ໂອ້ ໂຕນັ້ນຫຍໍ້ປານຫຍັງ. ໂດຍ. ໂຕເຂົາວ່າ ຄິດວ່າເປັນແຕ່ເຮືອນສາຍຟ້າ ວັນນັ້ນ ໂອ້ຍ ເບິດຫົກຫຼັງ ຫົກຫຼັງລາວ. ບັດສາຍຟ້າຢູ່ຜູ້ດຽວ ຈັກຊິຄິດແນວໃດເນາະ. ຈັກ ແມ່ນ ຢ້ານແລ້ວ ໂອ້ຍ ຕາອີ່ຕົນວ່າ. ໂອ້ ຢູ່ ຢ້ານແລ້ວເພິ່ນ ຫຼືວ່າບໍ່ຮູ້ເມື່ອຊ້ຳບໍ່ ຕອນມັນໄປ ຖາມເພິ່ນຢູ່ບໍ່? ບຸນທະວີເດ້ຢູ່. ສາຍຟ້າຫັ້ນ ມື້ນັ້ນຫັ້ນມາຢູ່ນຳພໍ່. ໂອ້ ພໍ່ກໍມັນຝົນລົມຝົນຕົກແຫຼະ ເລີຍວ່າພໍ່ບໍ່ໃຫ້ຢູ່ ພໍ່ແມ່ຂອງພໍ່ນາງສຸກນີ້ ພໍ່ເຖົ້າເຮົານີ້ ແມ່ເຖົ້າແຫຼະ ເອົາເມືອນອນຢູ່ເຮືອນນຳ. ໂອ້ ເພາະວ່າຢ້ານເກີດອຸບັດຕິເຫດ ມັນບໍ່ມີບ່ອນຢູ່ບ່ອນຊົນເດ້ ແລ້ວກໍ ໂດຍ ເລີຍວ່າອີ່ຕົນລູກຫັ້ນແຫຼະ ລາວກໍແພງສ່ຳດຽວກັບຫຼານລາວຄິງໆ ລູກຄິງໆ. ໂດຍ ຈົ່ມຢູ່ເມືອພຸ້ນກໍດີ. ແລ້ວຂ້ອຍວ່າເປັນຈັ່ງໃດ ລາວບັດເວົ້າເປັນຕາແພງແດ່ ກໍຢູ່ເປັນໝູ່ກັບລູກສາວແຕວຫັ້ນແຫຼະ ບໍ່ໄດ້ຄູ່ເຂົາ. ບໍ່ໄດ້ເຝົ້າຖຽງ ເດັກນ້ອຍບໍ່ມີ ໄປຢູ່ຜູ້ດຽວຜູ້ນັ້ນ ຄືເວົ້າຫັ້ນແຫຼະ. ໂດຍ ໄປຫັ້ນໄປນີ້ ເປັນວຽກເປັນງານ ເປັນເດັກນ້ອຍ ຈະເຮັດແນວໃດ ຈັກມື້ໃດແຫຼະ ເພິ່ນຢູ່ພຸ້ນ ເພິ່ນຊິໄດ້ມາ ເພິ່ນຢາກໃຫ້ມາ ໃຫ້ຢູ່ນຳອ້າຍ ອ້າຍກໍວຸ່ນວາຍຢູ່ ຢາກມາເຮັດງານເບິດແລ້ວ ຢາກມາພີ້ແຫຼະຫັ້ນ. ໂອ້ ຂ້ອຍກໍຍາກໃຈ ເພາະວ່າງານເຮົາກໍບໍ່ຕໍ່ເນື່ອງ ກໍຊິ ແມ່ນ ຢູ່ນຳໄລຍະນີ້ມັນກະຍັງຍາກຜູກຂໍ້ຕໍ່ແຂນ ອັນຫັ້ນນີ້ນີ້ ຄັນວ່າທໍ່ແຕ່ມາລຶມຄືເຮັດເຮືອນພໍ່ຊ່າງໂລດ ໄຄແນ່ເຮົາບໍ່ໄດ້ໄປໃສ ຕື່ນມາ ໂດຍ ເຂົ້າມາເຮົາໄດ້ເຮັດຢູ່ບ່ອນເກົ່າໂລດ ໄຄແນ່. ຄືວ່າແຫຼະ ຊິເອົາມາກໍເລື່ອງເຂົ້າເລື່ອງນ້ຳເຮົານີ້ແຫຼະ ແມ່ນ ມັນຊິພໍກັນກິນບໍ່? ແມ່ນໆ ເບິດ ພໍ່ຊ່າງກໍຍັງຊິເບິ່ງ ຍັງກໍຊິໄດ້ໄປຫາ ມາໄວ້ອີກຈັກສອບຈັກໃດ ເຮົາກໍເອົາໄວ້ ພໍແຕ່ແມ່ສຸກຜູ້ດຽວຢູ່ກໍບໍ່ເປືອງປານໃດດອກ ກໍຢູ່ນຳກັນກໍຄືເວົ້າຫັ້ນແຫຼະ. ໜ່ວຍໜຶ່ງ ແລ້ວ ຄ່ອຍ ມື້ໜຶ່ງ 2 ໂລບໍ່ຢູ່ແລ້ວມາ. ແມ່ນໆ ເຮົາກໍຄ່ອຍໄປຄ່ອຍມານີ້ແຫຼະ ກໍຢາກມາຢູ່. ແລ້ວແຕ່ພໍ. ຄັນງານປົກກະຕິບໍ່ ເຮົາລາຄາມັນກໍພໍໄປພໍມາ ກໍພໍໄຄແດ່ບິແບ່ງ. ອັນນີ້ວ່າຜູ້ມາຊ່ວຍເຮົາກໍເຮົາເຮັດນຳກັນ ເຮົາພັດພໍ່ແມ່ເວົ້າວ່າ ໂດຍ ບໍ່ໃຫ້ລື່ນກັນ ສົມມຸດວ່າລ້ານໜຶ່ງກໍຜູ້ 500,000 ຫັ້ນນາ. ໂດຍ ບັດນີ້ກິນຢູ່ ພໍ່ ໂດຍ ເຮົາຢາກຖາມວ່າ ທາງແມ່ເຮົາເພິ່ນຢາກເຮັດຖຽງຢູ່ນານະ ສີ່ເສົາ. ອໍ ແຕ່ວ່າຍໍເຂົາເທຄານນະເທົ່າໃດ? ໂອ້ ສີ່ເສົາໄດ້ແຫຼະ. ໂອ້ ເພາະວ່າຕັ້ງເສົາເທຄານນີ້ ສ່ວນແນວອື່ນບໍ່ໄດ້ນັ້ນບໍ່? ແມ່ນແລ້ວວະ ຫຼືວ່າມີຊິເຮັດເທິງໆນຳບໍ່ ຫຼືວ່າແນວໃດ? ວ່າຕ້ອງລົມເພິ່ນລາຍລະອຽດກ່ອນ. ສົມມຸດຕັ້ງເສົາເທຄານນີ້ເທົ່າໃດ? ໂອ້ ມັນກະເທົ່າໃດຄູນເທົ່າໃດບາດນີ້ ເຮົາກໍເບິ່ງກ່ອນ. ມັນກະ 4 ແມັດ 50 ຄູນ 5 ແມັດ ໄດ້ຢູ່ບໍ່ ສີ່ເສົາ? ກໍໄດ້ ໃຊ້ໄດ້ຢູ່ ເວົ້າພື້ນນະ ເບິ່ງໄລ່ເບິ່ງລາຄົມລາຄາມັນນີ້ແຫຼະ ກະເອົາ ຄັນວ່າຕັ້ງເສົາມີແຕ່ເທຄານໄວ້ຊື່ໆ ມັນກະຊິບໍ່ແພງປານໃດດອກ. ແມ່ນ ປະມານນັ້ນ ຕັ້ງເສົາເທຄານ. ຖືກ ຄັນວ່າໂຄງເທິງເຮົາຍັງບໍ່ໄດ້ໃສ່ ຍັງວ່າມີຫ້າງມີໂຄງ ເອີ້ນວ່າມຸງມິງບໍ ຫຼືແບບໃດ? ຊິເຮັດສອງຊັ້ນນະ. ເຮັດຖຽງສອງ ສູງໆໜ້ອຍໜຶ່ງນະ. ເອົາເສົາປູນນີ້ແຫຼະ. ເສົານັ້ນຖອກເອົາບໍ່ ຫຼືວ່າຊື້ມາໃສ່? ຊື້ໃສ່. ໂອ້ ສອງຊັ້ນ ສອງຊັ້ນ ໄດ້ກໍໄດ້ຫັ້ນແຫຼະ ມາຢ້ຳວ່າຄັນເສົາໜ້າເສົາ. ບໍ່ແລ້ວ ສອງຊັ້ນໄມ້ໄດ໋. ອໍ ເຮັດໄມ້ທາງເທິງໄດ໋. ທາງ ຖຽງນາຊີ້ນະ. ທາງລຸ່ມກັບໄມ້. ທາງລຸ່ມນະເປັນດິນຊະ. ດິນ. ເທຄານນະ ຍໍເສົາເທຄານ. ໂອ້ ຟັງເວົ້ານີ້ເທຄານລຸ່ມ ເທຄານເທິງ. ໂອ້ ຄານເທິງບໍ່ໄດ້ເທ. ເທແຕ່ຄານຕົວນີ້ ຕັ້ງເສົາເທຄານ ຕົ້ນສີ່ຊັ້ນ ມັນຢູ່ເຊໂນພຸ້ນບໍ່? ແມ່ນ ຢູ່ນາເຮົາພຸ້ນແຫຼະ. ໄດ້ໄປນອນແຫຼະ ຫາກບໍ່ຍາກ. ໂອ້ຍ ນາເຮົາມັນເຮືອນຫຼັງບັກໃຫຍ່ ນອນເຮືອນພໍ່ເຖົ້າ. ຈັກຊິເວົ້າເທົ່າໃດພໍ່ກໍດີ ມັນຄືເວົ້າຫັ້ນແຫຼະ ມັນ ເວົ້າຕາມລາຄາເຈົ້າເຮັດນັ້ນແຫຼະ. ບໍ່ເວົ້າຢວນໃດ. ນາເຮົານະ ເຮືອນພໍ່ເຖົ້າຫຼັງຊ່ຳໃຫຍ່ກວ່ານີ້ອີກ ໃຫຍ່ກວ່າເຮືອນກ່ອນ ຊ່ຳຊິນອນນະໄປນະ. ຍັງຢູ່ຍັງຫຍັງ ມັນຊິບືນໄປໄດ້ບໍ່ ບ່າວນິວເອີຍ ຄັນວ່າເຮັດດຽວ ຍາກກະແທ້. ບໍ່ ຍັງບໍ່ແມ່ນດຽວນີ້ດອກ ແລ້ວວຽກແລ້ວເຈົ້າພຸ້ນແຫຼະ. ແມ່ນ ນີ້ກໍບໍ່ໄດ້ຫຼາຍນະ ກໍ່ເອົາຫ້ອງໜຶ່ງ ເທຕັ້ງ ເທເສົາຕົວນີ້ ແລ່ນຄານ ເທເສົາທັບ ຕັ້ງຄານໄວ້ເລີຍ. ໂອເຄນະ ຂ້ອຍກໍດີ. ໂດຍ ບໍ່ໄດ້ເວົ້າຫຍັງແນວອື່ນນະ ມຸງບໍ່ມຸງກໍເອົາໄມ້ມາໃສ່ນິດໜ້ອຍ ເພາະວ່າໄດ້ ສາກແຫວນຈະຂຶ້ນກໍໄດ້ ວ່າເດືອນນີ້ກໍເປັນເດືອນຫົກແລ້ວ ຈັກຄ່ຳແລ້ວຊິເບິ່ງ. ໂດຍ ຂຶ້ນລະໄດ໋ ຂ້ອຍກໍດີ. ຈະຂຶ້ນກ່ອນບໍ່? ໂຢ ເອົາໄມ້ສີ່ແປດຂຸດໆ ກໍ່ມັນກໍຍັງບໍ່ມີເວລານີ້ ຢາກກໍ່ອ້ອມທາງນອກ ວ່າຈະຄັນຫ້ອງ ພັດຍັງບໍ່ໄດ້ວົງກົບ ຈັກເຮັດແນວໃດ. ໄດ້ວົງກົບຢືນນີ້ກັບວົງກົບປ່ອງຢ້ຽມສອງປ່ອງ. ພໍໄດ້ກໍ່ໄດ້ຢູ່ຕິ? ແມ່ນ ຄັນວ່າໄດ້ກໍຈັກລ້ານໜຶ່ງສອງລ້ານ ກໍຊິໄປຊື້ມັນໃຫ້ພໍຊະ ວົງກົບນີ້ສີ່ປ່ອງ ວົງກົບປ່ອງຢ້ຽມ. ເພາະວ່າເຮົາຊິເປັນກ່ອງນະ ເຮົາບໍ່ເຮັດຄູ່ແບບນີ້ ເຮັດເປັນກ່ອງເອົາ. ຕົວນີ້ກໍສອງ ຕົວນີ້ກໍສອງ ແລ້ວວົງກົບທາງເຂົ້າຫັ້ນປ່ອງໜຶ່ງ. ມັນກໍຕ້ອງແມ່ນລ້ານປາຍພຸ້ນແຫຼະ ເບິ່ງ. ໂດຍ ຄັນວ່າປ່ອງໜຶ່ງ 200,000 ກໍ 400,000 800,000 ວົງກົບຢືນອີກ. ໂດຍ ມັນກໍລ້ານປາຍ ຈັ່ງວ່າກັນຊັ້ນນະ. ແມ່ນ ດຽວລົມກັນເນາະ. ແມ່ນໆ ເຮົາກະຊິໃຫ້ຄຳຕອບເຈົ້າວ່າເທົ່ານັ້ນເທົ່ານີ້ ກະເຮົາກະຍັງວ່າ ຊິໄລ່ລາຄາພາງໆ ມັນກະໄດ້ຢູ່ ແຕ່ວ່າຊິມີເວລາໄປເຮັດໃຫ້ເຈົ້າບໍ່ນໍ ຫຼືແນວໃດ? ວ່າມັນໄວ ໄຄຢູ່. ຢ່າແຫຼະ ມີແຕ່ມື້ອື່ນເດີພໍ່ຊ່າງເດີ. ໂດຍ ໂດຍ ກະໄປແຫ່ໄປຫຍັງນຳກັນແລ້ວ. ແມ່ນ ເອົາລົດເຮົາແຫ່ເຍີບໆ ແລ້ວ. ໂອ້ ເຄື່ອງສຽງເຈົ້ານີ້ມັນກໍ ປະໂທ ມື້ນະເປັນຈັ່ງໃດ ມື້ນະເອົາເຄື່ອງສຽງມາໃສ່ແຫ່ ຂອງບໍ່ໄລ. ໂອ້ ດອງແຫຼະ. ໂອ້ ຜູ້ໂມທະນາກໍພໍໄດ້ຄ່ານ້ຳມົງນ້ຳມັນເພິ່ນນັ້ນແຫຼະ. ໂດຍ ນີ້ຈັກເພິ່ນຊິວ່າແນວໃດ ລ້ານປາຍເນາະ. ເຮົາກໍບໍ່ຮູ້. ອັນນີ້ກໍຊິໄປແຫ່ຫຼາຍບ່ອນຢູ່ ຕະຫຼາດດົງເຫັນ ແລ້ວກໍຈັ່ງວ່າປຶກສາກັນອີກເທື່ອໜຶ່ງ. ແມ່ນ ແຫ່ກໍຈົນເພນພຸ້ນແຫຼະ ຈຶ່ງເຂົ້າວັດ. ແມ່ນ ແມ່ນ ວ່າຊິໄດ້ແບບໃດ ແຕ່ວ່າເຈົ້າມາຕ້ອງມາຮັບພໍ່ຊ່າງ. ຄູບາອາຈານນັ້ນແຫຼະ ໂດຍ ເພິ່ນພ້ອມແບບໃດ ເພິ່ນພາເຮັດແບບໃດ ວ່າຊຸມເຮົານີ້ກໍເວົ້າບໍ່ເປັນ ເວົ້າບໍ່ຖືກ ໂດຍ ຄືພໍ່ຊ່າງນີ້ກໍເພິ່ນຢາກໄດ້ ເຮົາຕ້ອງຕອບສະໜອງໃຫ້ເພິ່ນ ໂດຍ ພາເຮັດພາໄປ. ຫຼັງຈາກນັ້ນໄດ້ສອງອົງແລ້ວ ເຮົາກໍຊິໄດ້ ບັດນີ້ກະສ່ຳວ່າບວດກະແມ່ນແຫຼະ ຊຸມເຮົາກະເອົາມາ ມື້ນັ້ນກະມີແຕ່ເພິ່ນຫົດສົງຜູກຄໍຕໍ່ແຂນຊື່ໆ ໂດຍ ຫຼືຄູບາອາຈານເພິ່ນບວດເອງ ເພິ່ນກະແລ້ວແຕ່ເພິ່ນນັ້ນ ແຕ່ວ່າ ໂດຍ ຊຸມເຮົາກະມີແຕ່ໄຫວ້ພະຮັບສິນຫ້າແລ້ວກະແລ້ວ ເຄນໃຫ້ເພິ່ນ ເພາະວ່າ ໂດຍ ນັກປາດອາຈານຢູ່ພຸ້ນກະສ່ຳວ່າບໍ່ຢາກມີໄດ໋ ບ່າວນິວເອີຍ ມີແຕ່ເຮົາ ໂດຍ ມີແຕ່ເຄນໃຫ້ເພິ່ນແລ້ວກະແລ້ວ ແລ້ວເພິ່ນເຮັດເອງເພິ່ນກະງ່າຍຢູ່. ໂດຍ ແມ່ນ ອັນນີ້ກະໄປ ໂອເຄ ຈັ່ງວ່າກັນເດີ ພໍ່ຊ່າງເດີ ໂດຍ ຈັ່ງເຈົ້າກໍໄປຊ່ອຍວຽກຊ່ອຍງານເດີ ໂດຍ ໂອເຄ ຈັ່ງໃດກໍຢູ່ດີມີແຮງເດີ ໂດຍ ມື້ອື່ນຈັ່ງວ່າກັນເດີ ແມ່ສຸກເດີ ໂດຍ ໄປເຕັ້ນລຳວົງອັນຟ້ອນຢູ່ເທິງລົດພຸ້ນແລ້ວ ແມ່ນ ສຽງພິນສຽງແຄນ ໂດຍ ໄປໆ ໂອເຄ ສະບາຍດີ.